ຢາກໃຊ້ເຄື່ອງຄຸນນະພາບເກຣດດີ ແລະ ບໍ່ມີຂາຍທົ່ວໄປໃນບ້ານເຮົາ ສາມາດສັ່ງກັບພວກເຮົາໄດ້ນະ. ສະບາຍດີລູກຄ້າທຸກທ່ານ, ມື້ນີ້ຈະມາແນະນຳເປັນເຄື່ອງທີ່ລູກຄ້າສັ່ງຈອງກັບຮ້ານເຮົາ. ອັນນີ້ເປັນເກຣດຄຸນນະພາບທີ່ເປັນສະແຕນເລດແທ້ເນາະ, ສະແຕນເລດ 304. ຂ້ອຍຈະມີຢູ່ສອງຢ່າງທີ່ມາແນະນຳໃນມື້ນີ້ນະ, ເປັນໂຕທີ່ວ່າລູກຄ້າສັ່ງກັບພວກເຮົາຕົວຈິງເນາະ, ໂຕນີ້ນີ້ ໂຕທີ່ວ່າຂ້ອຍຈັບຢູ່ນີ້ ອັນນີ້ຈະເປັນອ່າງລ້າງມືແບບໃຊ້ເຊັນເຊີເນາະ, ມັນມີກ໊ອກມາພ້ອມ. ອ່າງລ້າງມືສະແຕນເລດເນາະ, ເປັນສະແຕນເລດ 304 ເດີ. ເຮົາເບິ່ງລາຍລະອຽດ ເຫັນບໍ່? ເຄື່ອງນີ້ບໍ່ເກີດມີຫຍັງເລີຍເນາະ, ມັນຈະແຕກຕ່າງຈາກທີ່ວ່າໂຕທີ່ເປັນເຫຼັກບາງ ເຫຼັກອີ່ຫຍັງຕ່າງໆຫັ້ນ ແມ່ນທຽບກັນຄົນລະເລື່ອງເລີຍເນາະ. ອັນນີ້ສະແຕນເລດແທ້ນະ, ມັນຈະເປັນອ່າງລ້າງມືທີ່ວ່າມີກ໊ອກພ້ອມ. ເຮົາສັງເກດເນາະ, ເຮົາມາເບິ່ງ ອັນນີ້ກໍຈະເປັນບ່ອນທີ່ວ່າສາຍອັນນ່າ ຕໍ່ລົງທາງລຸ່ມພຸ້ນເນາະ, ສາຍນ້ຳເສຍນີ້ ແລ້ວກໍມີຝາອັດ ນີ້ຄືອ່າງລ້າງມືນະ. ເຮົາເບິ່ງຄວາມລະອຽດຂອງສະແຕນເລດ, ອັນນີ້ເປັນສະແຕນເລດ 304 ເດີນະ. ເຮົາເບິ່ງມີກ໊ອກເນາະ, ກ໊ອກນີ້ແມ່ນກ໊ອກໃຊ້ເຊັນເຊີເດີ, ເຮົາເຫັນເລີຍວ່າມີເຊັນເຊີຢູ່ນີ້ເນາະ. ເວລາເຮົາສຽບໄຟແລ້ວ ເຊັນເຊີແບບໃດ? ເຊັນເຊີກໍຄືເປັນກ໊ອກທີ່ແບບວ່າທັນສະໄໝ, ເຮົາລ້າງມື ເຮົາເອົາມືເຂົ້າມາແບບນີ້ ນ້ຳມັນກໍຈວດລົງມາເນາະ. ເຮົາຈະເຫັນຢູ່ໂຮງແຮມ, ຮ້ານອາຫານ, ຄລີນິກ, ໂຮງໝໍ ອີ່ຫຍັງຕ່າງໆ. ໂຕນີ້ແມ່ນໂຕທີ່ວ່າສາມາດຍ້າຍໄປມາໄດ້ເນາະ, ຍ້າຍໄປມາສະດວກສະບາຍ. ເຂົ້າມາອີກອັນໜຶ່ງ, ໂຕນີ້ຈະເປັນບ່ອນທີ່ວ່າເຮົາໃສ່ອັນນ່າ ໂຟມລ້າງມື, ໃສ່ຢາລ້າງມືອີ່ຫຍັງຕ່າງໆ, ສາມາດເປີດໝ່ອງນີ້ໄດ້ເດ້, ເປີດແລ້ວກໍໃສ່ລົງນີ້. ເຕີມເຂົ້າໄປບ່ອນນີ້. ເວລາເຮົາລ້າງມືຕົວຈິງ ເຮົາກະກົດໝ່ອງນີ້ເນາະ, ເອົາມືຢ່ອນຕົວນີ້ ກົດໝ່ອງນີ້. ເວລາເຮົາໃສ່ຝາມັນຈະແໜ້ນເດີ, ໃສ່ຝາ. ອັນນີ້ເຮົາຍັງບໍ່ໃສ່ຝາ ຢ່າກົດຍາກແດ່ເນາະ, ເຮົາຍັງບໍ່ທັນໄດ້ອີງໃສ່ຝານະ, ຕ້ອງໃສ່ໄປອີງໃສ່ຝາ. ມາດ້ານຂວາມື ເຮົາເຫັນຕົວນີ້ງາມໆ ເຫຼື້ອມໆ ນີ້ແມ່ນຫຍັງ? ອັນນີ້ເປັນບ່ອນໄວ້ທິດຊູເນາະ, ເຮົາໃສ່ກ່ອງທິດຊູຢູ່ນີ້ ແລ້ວຢ່ອນລົງມາພື້ນ, ເວລາເຮົາລ້າງມືແລ້ວ ເຮົາສາມາດດຶງໆໆ ເອົາມາເຊັດມືໄດ້ ແລ້ວກະຖິ້ມຖັງເຫື່ອເນາະ. ອັນນີ້ເປັນຂະໜາດທີ່ແບບວ່າພໍດີໃຊ້ງານເນາະ, ຍ້າຍໄປມາສະດວກສະບາຍ. ສົມມຸດວ່າເຮົາເປີດຄລີນິກ ເປີດຮ້ານເສີມສວຍອີ່ຫຍັງຕ່າງໆ, ເຮົາໃຊ້ແລ້ວ ເວລາເຮົາຍ້າຍໄປເນາະ ເຮົາກໍສາມາດເອົາໄປໄດ້ສະບາຍເລີຍ, ບໍ່ຈຳເປັນຕ້ອງໄດ້ຍິງຕິດອີ່ຫຍັງ. ອັນນີ້ຕັ້ງເລີຍເນາະ, ອີງເຂົ້າຝາ, ດ້ານນັ້ນອີງເຂົ້າຝາ. ທາງດ້ານລຸ່ມກໍຈະມີບ່ອນໄວ້ເຄື່ອງອາບນ້ຳບໍ ເປັນສະບູ ເປັນໂຟມ ເປັນອີ່ຫຍັງຕ່າງໆເນາະ. ໂຕນີ້ເຄື່ອງທໍ່ນ້ຳເສຍນີ້ສາມາດເອົາອອກໄປໄດ້. ທໍ່ນ້ຳເສຍເປັນທໍ່ແບບສາມາດຢືດໄດ້ເນາະ, ຢືດໄດ້ຍາວໆເດ້, ພັບໄດ້ ພັບເຂົ້າໄວ້ແບບນີ້ໄດ້. ອັນນີ້ກໍເປັນໃສ່ເຄື່ອງຕ່າງໆ ເປັນແຟັບ ເປັນອີ່ຫຍັງຕ່າງໆ ເອົາໄວ້ນີ້ໄດ້ເນາະ. ຝານີ້ ຝາອັດງ່າຍນະ, ອັດເຂົ້າໄປມັນຈະມີຕົວດູດອີກ ເຫັນບໍ່? ມັນຈະມີຕົວດູດນີ້ ເປັນອັນນ່າ ແມ່ເຫຼັກດູດຢູ່ນີ້. ອັດເຂົ້າໄປກຶບເດ້ ລຽບງາມ. ບາດນີ້ມາເບິ່ງລະບົບທາງດ້ານຫຼັງ, ຂ້ອຍຊິໃຫ້ເບິ່ງລະບົບດ້ານຫຼັງ. ຕົວຈິງບໍ່ເບົາປານໃດເດີ, ບໍ່ໄດ້ເບົາປານໃດເນາະ, ໜັກເຕີບ. ທາງດ້ານຫຼັງນີ້ເຮົາມາເບິ່ງ ມັນຈະມີມໍເຕີ. ມໍເຕີຕົວນີ້ແມ່ນຫຍັງ? ມໍເຕີຕົວນີ້ແມ່ນເຮົາໃຊ້ສຽບໄຟ ແລ້ວກໍເຊື່ອມກັບນ້ຳເຂົ້ານ້ຳອອກເນາະ. ອັນນີ້ເປັນນ້ຳເຂົ້າ ສາຍນ້ຳເຂົ້າເດີ ຕົວນີ້ເດີ, ເວລາເຮົາຕໍ່ໃສ່ນ້ຳປະປາເນາະ. ແລ້ວນ້ຳອອກ ອອກຈາກມໍເຕີນີ້ຂຶ້ນມານີ້ ເພື່ອວ່າໃຫ້ມັນໃຊ້ໄດ້ກັບເຊັນເຊີເນາະ. ມັນຈະມີສາຍໄຟລົງມານີ້ເດ້, ສາຍໄຟເຄື່ອງເຊັນເຊີມັນ. ອັນນີ້ແມ່ນສຽບໄຟ ສຽບກັບປັກສຽບເນາະ. ແລ້ວເຮົາຈະຕິດຕັ້ງ, ການຕິດຕັ້ງກໍງ່າຍໆເນາະ, ຕິດຕັ້ງງ່າຍໆ ເພາະວ່າທາງດ້ານລຸ່ມເຮົາກໍສາມາດເບິ່ງເຫັນໄດ້ສະບາຍ. ອັນນີ້ແມ່ນຕູ້ລ້າງມືເນາະ ຫຼືວ່າອ່າງລ້າງມືສະແຕນເລດຂອງແທ້. ມາໃນຕົວທີສອງ ທີ່ວ່າເປັນລູກຄ້າຄົນດຽວກັນທີ່ເພິ່ນສັ່ງ. ອັນນີ້ເປັນສະແຕນເລດເນາະ, ເຄື່ອງສະແຕນເລດຈະເປັນອີກເກຣດໜຶ່ງທີ່ເໜືອກວ່າເກຣດທຳມະດາ. ຕົວນີ້ເປັນຕູ້ໃສ່ເກີບ ທີ່ເຮົາສາມາດໃສ່ເກີບໄດ້, ເຮົາປົດເກີບນະເດ້, ປົດເກີບມາກໍເອົາເກີບໃສ່ໄດ້. ໄດ້ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄູ່ເນາະ. ໃຊ້ຢູ່ເຮືອນຢູ່ຊານກໍໄດ້, ໃຊ້ຄລີນິກ ໂຮງໝໍ ໂຮງແຮມ ຮ້ານອາຫານຕ່າງໆ. ຖ້າວ່າເຮົາຢາກໃຊ້ເຄື່ອງເກຣດດີ ເກຣດຄຸນນະພາບທີ່ເປັນສະແຕນເລດແທ້ເນາະ, ເຮົາສາມາດໃຊ້ໂຕແບບນີ້ໄດ້ນະ. ຍ້າຍໄປມາສະດວກເດີ, ອັນນີ້ບໍ່ໜັກປານໃດເນາະ, ແຕ່ວ່າໃສ່ເຄື່ອງໄດ້ທົນທານ ແລ້ວກໍບໍ່ເກີດມີຫຍັງ. ສຸດຍອດ.